ຕົວນີ້ຮູ້ສູດກ່ອນວ່າ ຖ້າວ່າເປັນສັງຄະນິດຂອງໜຶ່ງສ່ວນໃຫ້ກັບໜຶ່ງລົບ x ກຳລັງສອງເນາະ ອັນນີ້ມີຮາກຂັ້ນສອງພ້ອມ dx ຕົວນີ້ ມັນຈະເທົ່າກັບຊິນລົບໜຶ່ງເນາະ ຂອງ x ເນາະ ບວກ c. ຍິນດີຕ້ອນຮັບເຂົ້າສູ່ອາຈານ TC ມາເບິ່ງຂໍ້ທີ 33 ໃຈຜົນຂອງສົມຜົນ z ລົບສອງສ່ວນໃຫ້ກັບ z ລົບໜຶ່ງເທົ່າກັບ i ແມ່ນຂໍ້ໃດ? ຕົວນີ້ໂຈດຫຼັກໆ ການແກ້ສົມຜົນໃນຮູບຮ່າງຈຳນວນສົນ ກໍໝາຍເຖິງໂຈດຢາກໄດ້ z. ສັງເກດຢູ່ໃນຮູບຮ່າງເລກສ່ວນເນາະ z ລົບສອງຕົວນີ້ເທົ່າກັບ z ລົບໜຶ່ງຕົວນີ້ເທົ່າກັບ i ນີ້ແມ່ນບໍ່? ຖ້າມັນເປັນເລກສ່ວນໃນຮູບຮ່າງແບບນີ້ ເຫັນບໍ່? ຕົວນີ້ມັນຫານຢູ່ ເຮົາກໍຍ້າຍຂຶ້ນໄປຄູນໄດ້ເລີຍ ສະແດງວ່າມັນຈະໄດ້ z ເນາະ ລົບໃຫ້ກັບສອງຕົວນີ້ເທົ່າກັບ i ຄູນໃຫ້ກັບ z ລົບໜຶ່ງ ມັນກໍເປັນ i z ເນາະ ລົບໃຫ້ກັບ i ແບບນີ້ ຄູນເຂົ້າໝົດສອງເລີຍ. ເຮົາກໍຍ້າຍຕົວທີ່ມີ z ນີ້ມາຢູ່ຟາກດຽວກັນເລີຍ ສະແດງວ່າມັນຈະໄດ້ z ລົບໃຫ້ກັບ i ເນາະ z ຕົວນີ້ເທົ່າກັບສອງຕົວນີ້ກໍຍ້າຍມາບວກເລີຍ ສອງລົບໃຫ້ກັບ i. ເນື່ອງຈາກຕົວນີ້ກໍເປັນ z ອັນນີ້ກໍເປັນ z ແມ່ນບໍ່? ເຮົາບໍ່ສາມາດລົບກັນໄດ້ ກໍດຶງ z ອອກມາເນາະ ດຶງຕົວນີ້ ເຫັນວ່າດຶງ z ອອກຈາກຕົວນີ້ ມັນຈະເຫຼືອໜຶ່ງ ມັນຈະບໍ່ໝົດໄປເດີ ດຶງແລ້ວ z ອອກຈາກຕົວນີ້ກໍຈະເຫຼືອ i ເນາະ ເທົ່າກັບສອງລົບໃຫ້ກັບ i. ເຫັນຫຍັງບໍ່? ຕົວນີ້ມັນຄູນໃຫ້ກັບ z ຢູ່ ເຮົາກໍຖອນເອົາເລີຍ ຈະໄດ້ z ເທົ່າກັບສອງລົບ i ເນາະ ສ່ວນໃຫ້ກັບໜຶ່ງລົບ i. ເມື່ອຢູ່ໃນຮູບຮ່າງແບບນີ້ ຂໍ້ສັງເກດກໍຄືໂຈດ ຫຼືວ່າຕົວເລືອກເນາະ ແມ່ນບໍ່? ຈະຢູ່ໃນຮູບຮ່າງຂອງ a ບວກໃຫ້ກັບ bi ແປວ່າມັນຈະມີ i ຢູ່ຮູບຮ່າງຕົວດຽວຕົວນີ້ ເຮົາກະໃຊ້ວິທີການຄາດຄູ່ ຄືຕົວນີ້ໜຶ່ງລົບ i ແມ່ນບໍ່? ກະຄູນໜຶ່ງບວກ i ເຂົ້າໄປ ຄູນລຸ່ມກໍຕ້ອງຄູນເທິງພ້ອມ. ສັງເກດເມື່ອຄູນແລ້ວເນາະ ຕົວທາງລຸ່ມນີ້ມັນກໍຈະເປັນໜຶ່ງກຳລັງສອງແມ່ນບໍ່? ລົບໃຫ້ກັບ i ກຳລັງສອງ ອີງຕາມຮູບຮ່າງ a ກຳລັງສອງລົບ b ກຳລັງສອງເລີຍເດີ. ຕົວນີ້ຖ້າຍັງຈື່ນຳ a ກຳລັງສອງລົບ b ກຳລັງສອງແມ່ນເນາະ ຈະເທົ່າກັບ a ລົບ b ຄູນໃຫ້ກັບ a ບວກ b ຢູ່ໃນຮູບຮ່າງສູດຕົວນີ້. ດັ່ງນັ້ນຕົວນີ້ກໍເລີຍເປັນໜຶ່ງລົບໃຫ້ກັບ i ກຳລັງສອງ ສ່ວນທາງເທິງແຈກປົກກະຕິ ສອງແຈກໃສ່ໜຶ່ງກໍເປັນສອງ ສອງແຈກໃສ່ i ກໍເປັນບວກສອງ i ແລ້ວກໍ i ແຈກໃສ່ກັບໜຶ່ງກໍເປັນລົບ i ເນາະ i ແຈກໃສ່ກັບ i ຕົວນີ້ກໍເປັນລົບ i ກຳລັງສອງ. ຈາກນັ້ນຄິດໄລ່ເນາະ ທາງເທິງນີ້ອອກສອງແມ່ນບໍ່? ຕົວນີ້ສອງ i ລົບ i ກໍເຫຼືອຢູ່ i ຕົວນີ້ i ກຳລັງສອງ i ກຳລັງສອງມັນຈະເທົ່າກັບລົບໜຶ່ງ ເປັນລົບໜຶ່ງ ດັ່ງນັ້ນລົບເຈີລົບຕົວນີ້ກໍເລີຍກາຍເປັນບວກ ບວກໜຶ່ງ. ເຊັ່ນດຽວກັນເນາະ ຕົວທາງລຸ່ມເນາະ ແມ່ນບໍ່? i ກຳລັງສອງຕົວນີ້ແມ່ນບໍ່? ມັນຈະເທົ່າກັບລົບໜຶ່ງແມ່ນບໍ່? ລົບເຈີລົບຕົວນີ້ກາຍເປັນບວກ ດັ່ງນັ້ນມັນເປັນໜຶ່ງບວກໜຶ່ງ ມັນກໍອອກສອງເລີຍ. ດັ່ງນັ້ນເຮົາກໍເລີຍໄດ້ວ່າ ຕົວນີ້ກໍເປັນສອງບວກໜຶ່ງກາຍເປັນສາມເນາະ ແລ້ວມັນມີສ່ວນສອງຢູ່ ເຮົາກໍເລີຍເອົາສອງໄປສ່ວນແຕ່ລະອັນ ກໍເປັນສາມສ່ວນສອງບວກໃຫ້ກັບ i ສ່ວນສອງ. ດັ່ງນັ້ນຂໍ້ນີ້ເຮົາກໍຕອບໄດ້ແລ້ວເນາະວ່າ z ເທົ່າກັບສາມສ່ວນສອງບວກໃຫ້ກັບ i ສ່ວນສອງ ຫຼືວ່າຂຽນເປັນໜຶ່ງສ່ວນສອງກໍໄດ້ເນາະ. ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຂ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 34 ເນາະ ເນື້ອທີ່ຂອງຮູບສາມແຈ ABC ທີ່ມີຈອມ ເມັດ A ແມ່ນລົບໜຶ່ງ ຫ້າ ສາມ B ລົບໜຶ່ງ ໜຶ່ງ ສາມ ແລະ C ສູນ ຫ້າ ໜຶ່ງ ເທົ່າກັບຂໍ້ໃດ? ຕົວນີ້ຖ້າຍັງຈື່ເນາະ ຖ້າວ່າເປັນຄົນຄູນເວັກເຕີເນາະ ຈື່ບໍ່? ຖ້າເຮົາມີເວັກເຕີ U ກັບເວັກເຕີ V ສອງອັນນີ້ ການເອົາເວັກເຕີ U ເນາະ ມາຄອສເວັກເຕີ V ຕົວນີ້ຂະໜາດຂອງເວັກເຕີ U ເນາະ ຄອສເວັກເຕີ V ເນາະ ຈະໄດ້ເນື້ອທີ່ຂອງຮູບສີ່ແຈຂ້າງຂະໜານຕົວນີ້. ແຕ່ວ່າຈາກໂຈດເຮົາຢາກໄດ້ພຽງແຕ່ເນື້ອທີ່ຮູບສາມແຈ ແຕ່ວ່າມັນກໍຕ້ອງຕັດຕົວນີ້ລົງແມ່ນບໍ່? ການຕັດຕົວນີ້ລົງສະແດງວ່າເນື້ອທີ່ມັນກໍຈະເຫຼືອຢູ່ເຄິ່ງໜຶ່ງ ດັ່ງນັ້ນມັນກໍຈະກາຍເປັນໜຶ່ງສ່ວນສອງ. ດັ່ງນັ້ນ ສຳລັບການຄອສຕົວນີ້ແມ່ນບໍ່? ເຮົາຢາກໃສ່ສັນຍະລັກຕົວນີ້ກໍໄດ້. ດັ່ງນັ້ນ ໃນການຄິດໄລ່ເນື້ອທີ່ຂອງຮູບສາມແຈນີ້ກໍເຊັ່ນດຽວກັນ ເຮົາກໍຈະຊອກຫາສອງເວັກເຕີເນາະ ທີ່ໄດ້ຈາກຕົວປະສານທີ່ເພິ່ນໃຫ້ມາ. ດັ່ງນັ້ນສອງເວັກເຕີທີ່ເຮົາຈະໃຊ້ເນາະ S ຂອງສາມແຈເນາະ ABC ກໍຈະແມ່ນໜຶ່ງສ່ວນສອງເນາະ ຂະໜາດຂອງ ເອົາເວັກເຕີ A ຂຶ້ນເປັນຫຼັກກໍໄດ້ AB ເນາະ ເອົາມາຄອສກັບເວັກເຕີ AC ຢູ່ໃນຮູບຮ່າງແບບນີ້. ດັ່ງນັ້ນເຮົາກໍຫາມາເນາະວ່າເວັກເຕີ A ກັບເວັກເຕີ B ນີ້ເທົ່າເທົ່າໃດ. ເຮົາຈະຫາມາກ່ອນເນາະວ່າເວັກເຕີ AB ນີ້ເທົ່າເທົ່າໃດ. ເວັກເຕີ AB ການຄິດໄລ່ຕົວປະສານເວັກເຕີ AB ກໍແມ່ນເອົາເມັດປາຍລົບເມັດຕົ້ນເນາະ, ກໍແມ່ນເອົາ B ຂຶ້ນກ່ອນເນາະ, ກໍແມ່ນລົບໜຶ່ງ ເອົາມາລົບໃຫ້ກັບໜຶ່ງຕົວນີ້. ຕົວປະສານ x ຄືກັນ ເອົາໜຶ່ງເນາະ ເອົາສາມ ຂຽນ B ຂຶ້ນກ່ອນ ລົບໜຶ່ງ ໜຶ່ງ ສາມ ຈາກນັ້ນກໍລົບໃຫ້ A A ແມ່ນລົບໜຶ່ງ ຫ້າ ແລ້ວກໍລົບສາມ. ຄິດໄລ່ເນາະ ຕົວນີ້ລົບເຈີລົບເນາະ ເປັນບວກ ມັນກໍອອກສູນ. ຕົວນີ້ໜຶ່ງລົບຫ້າກາຍເປັນລົບສີ່ ຕົວນີ້ກໍສູນຄືກັນ. ຕໍ່ມາເວັກເຕີ AC ແບບດຽວກັນເນາະ ເອົາ C ຕັ້ງຂຶ້ນກ່ອນ ກໍແມ່ນສູນ ຫ້າ ໜຶ່ງ ແມ່ນບໍ່? ລົບໃຫ້ກັບເວັກເຕີ A ແມ່ນລົບໜຶ່ງ ລົບຫ້າ ແລ້ວກໍລົບສາມ. ດັ່ງນັ້ນເຮົາໄດ້ຕົວປະສານເນາະ ລົບເຈີລົບ ຕົວນີ້ກາຍເປັນບວກ ກໍເລີຍເປັນໜຶ່ງ ສູນ ແລ້ວກໍລົບສອງ. ອັນນີ້ AB ກັບ AC ທີ່ເຫຼືອໄປໄລ່ຄອສກັນເນາະ. ການຊອກຫາເວັກເຕີ AB ເນາະ ມາຄອສກັບເວັກເຕີ AC ຫຼືວ່າຜົນຄູນເວັກເຕີຂອງມັນນະເນາະ ມັນຈະເທົ່າກັບເວັກເຕີ I ເວັກເຕີ J ແລ້ວກໍເວັກເຕີ K. AB ມີຕົວປະສານແມ່ນເອົາມາລຽນກັນເລີຍເນາະ ສູນ ລົບສີ່ ແລ້ວກໍສູນ. AC ມີຕົວປະສານແມ່ນໜຶ່ງ ສູນ ແລ້ວກໍລົບສອງ. ສຳປະສິດເວັກເຕີ I ໄດ້ມາຈາກການຕັດແຖວຕັດຖານ I ເນາະ ເຫັນບໍ່? ແລະ ຫາເດັດມັນ. ການຫາເດັດມັນກໍໝາຍຄວາມວ່າເຮົາຄູນຕົວນີ້ເລີຍ ເອົາຕົວນີ້ຄູນກັນນີ້ອອກຢູ່ແປດ ລົບໃຫ້ ເອົາຕົວນີ້ຄູນກັນເນາະ ບັງເອີນວ່າຕົວເຮົາຄູນເປັນລົບຕົວນີ້ ມັນອອກສູນພໍດີ ເຮົາກໍບໍ່ຂຽນເລີຍ ຂຽນແປດຕົວນີ້. ຕໍ່ໄປ ຕັດແຖວຄືເກົ່າເນາະ ຕັດແຖວຕົວນີ້ ກໍເປັນລົບເນາະ ຂອງເວັກເຕີ J ເຊິ່ງວ່າຕົວນີ້ເຫັນບໍ່ ຄູນກັນນີ້ ສອງຄູນໃຫ້ກັບສູນເນາະ ເອົາຕົວນີ້ຄູນໃຫ້ກັບຕົວນີ້ເດີ ສອງຄູນກັບສູນອອກສູນ ແລ້ວກະລົບໃຫ້ຕົວເທິງເນາະ ຄູນຕົວນີ້ ກໍອອກສູນຄືກັນ ກໍຂຽນສູນເລີຍ. ຂໍ້ສັງເກດຂອງເວັກເຕີ J ຫັ້ນນະ ຕົວນີ້ມັນຈະເປັນລົບເນາະ. ຕໍ່ໄປມາບວກໃຫ້ກັບສຳປະສິດຂອງເວັກເຕີ K ຄືກັນ. ຕົວ K ນີ້ເຮົາຈະຕັດແຖວຕັດຖານກ່ອນເນາະ ຕັດແຖວຕົວນີ້ລົງ ກໍຄິດໄລ່ປົກກະຕິເລີຍ. ເອົາຕົວນີ້ຄູນກັນນີ້ອອກສູນເນາະ ລົບໃຫ້ຕົວນີ້ຄູນຂຶ້ນແມ່ນບໍ່? ຕົວນີ້ຄູນກັນອອກສູນແມ່ນບໍ່? ຕົວຄູນລົງເນາະ ຄູນຂຶ້ນເນາະ ເຄື່ອງໝາຍລົບ ລົບສີ່ຄູນໃຫ້ກັບໜຶ່ງອອກຢູ່ລົບສີ່ເນາະ. ລົບມາເຈີລົບຕົວນີ້ອີກຮອບໜຶ່ງ ກາຍເປັນບວກ ກໍເລີຍເປັນບວກສີ່. ດັ່ງນັ້ນເຮົາເວັກເຕີຕົວນີ້ກໍໄດ້ແມ່ນແປດເວັກເຕີ I ເນາະ ອັນນີ້ກັບເວັກເຕີ J ມັນອອກສູນ ເຮົາບໍ່ຂຽນເລີຍ ກໍບວກສີ່ເວັກເຕີ K. ດັ່ງນັ້ນເຮົາໄດ້ວ່າ S ຂອງສາມແຈ ABC ເອົາໄປແທນໃສ່ຕົວນັ້ນເນາະ ກໍເທົ່າກັບໜຶ່ງສ່ວນສອງເນາະ ແມ່ນບໍ່? ຊອກຫາຂະໜາດ ໝາຍເຖິງຮາກຂັ້ນສອງເນາະ ເວັກເຕີ I ຍົກກຳລັງສອງ ກໍແມ່ນແປດກຳລັງສອງ ບວກໃຫ້ກັບເວັກເຕີ J J ມັນອອກສູນ ກໍຂຽນສູນຍົກກຳລັງສອງ ບວກໃຫ້ກັບເວັກເຕີ J ກໍແມ່ນສີ່ກຳລັງສອງ. ຄິດໄລ່ໜ້ອຍໜຶ່ງເນາະ ຕົວນີ້ແປດກຳລັງສອງນີ້ອອກ 64 ເນາະ ກໍເປັນ 64 ບວກໃຫ້ກັບສີ່ກຳລັງສອງອອກຢູ່ 16 ເຊິ່ງວ່າບວກກັນແລ້ວເນາະ ມັນຈະອອກຢູ່ 80 ກໍຂຽນ 80 ເລີຍ. ເຊິ່ງວ່າ 80 ນີ້ ມັນສາມາດແຍກເປັນຫ້າຄູນໃຫ້ກັບ 16 ໄດ້. ດັ່ງນັ້ນເຮົາກໍເລີຍຂຽນເປັນ 16 ຄູນຫ້າ ສ່ວນ 16 ສາມາດດຶງອອກຈາກຮາກຂັ້ນສອງໄດ້ເນາະ ແມ່ນບໍ່? ກໍອອກມາເປັນສີ່ສ່ວນສອງຮາກຂັ້ນສອງຂອງຫ້າ ແຕ່ວ່າມັນຕັດລົງເນາະ ກໍຈະໄດ້ເປັນສອງຮາກຫ້າ. ດັ່ງນັ້ນເນາະ ຂໍ້ນີ້ກໍເລີຍຕອບເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 35 ຈາກການສອບຖາມພະນັກງານບໍລິສັດແຫ່ງໜຶ່ງ ຈຳນວນ 100 ຄົນ ພົບວ່າ 60 ຄົນເນາະ ໃຊ້ພາຫະນະຂອງຕົນເອງໃນການເດີນທາງໄປເຮັດວຽກແຕ່ລະວັນ. ຫວ່າງປະເມີນອັດຕາສ່ວນຂອງພະນັກງານບໍລິສັດດັ່ງກ່າວ ກ່ຽວກັບການນຳໃຊ້ພາຫະນະຂອງເຂົາເຈົ້າເນາະ ໃນການໄປເຮັດວຽກແຕ່ລະວັນ ດ້ວຍອັດຕາຄວາມເຊື່ອໝັ້ນເນາະ 90 ເປີເຊັນເນາະ ເທົ່າກັບເທົ່າໃດ? ຕົວນີ້ເພິ່ນໃຫ້ມາວ່າຂະໜາດຂອງ Z ເນາະ 0.05 ນີ້ເທົ່າກັບ 1.64 ແລະ ຮາກຂັ້ນສອງຂອງ 0.24 ນີ້ເທົ່າກັບ 0.48. ຕົວນີ້ກ່ອນອື່ນໝົດເນາະ ຮູ້ກ່ອນວ່າສູດເນາະ ໃນການຄິດໄລ່ ຫຼືວ່າຫວ່າງປະເມີນ ເຫັນບໍ່? ເຮົາອ່ານໃຫ້ດີເນາະ ຫວ່າງປະເມີນອັດຕາສ່ວນ. ຫວ່າງປະເມີນອັດຕາສ່ວນເນາະ ຈະແມ່ນ P ເນາະ P ແມ່ນຫວ່າງປະເມີນອັດຕາສ່ວນ ຈະຢູ່ໃນລະຫວ່າງເນາະ P ກົບ ລົບໃຫ້ກັບ Z ອັນຟາສ່ວນສອງ. ຮາກຂັ້ນສອງຂອງ P ກົບເນາະ ໜຶ່ງລົບ P ກົບ ສ່ວນ N. ອີກຟາກເບື້ອງໜຶ່ງກໍເຊັ່ນດຽວກັນເນາະ ແມ່ນບໍ່? ພຽງແຕ່ຕົວນີ້ປ່ຽນເປັນບວກຊື່ໆ. ໂອເຄເນາະ ຈາກສູດດັ່ງກ່າວນີ້ ກ່ອນອື່ນໝົດນີ້ P ກົບເຮົາຮູ້ແລ້ວບໍ່? P ກົບນີ້ເທົ່າກັບເນາະ x ເນາະ ສ່ວນໃຫ້ກັບ n. x ແມ່ນຫຍັງ? x ກໍແມ່ນຕົວທີ່ເອົາມາເປັນອັດຕາສ່ວນກັນ ສ່ວນ n ແມ່ນຈຳນວນທັງໝົດເນາະ ແມ່ນເຫດການທີ່ເອົາມາເປັນອັດຕາສ່ວນ. ກໍໝາຍຄວາມວ່າຕົວໃນທີ່ນີ້ເຫັນບໍ່ ເພິ່ນວ່າສອບຖາມພະນັກງານເນາະ ຈຳນວນ 100 ຄົນເນາະ ພົບວ່າ 60 ຄົນນີ້ໃຊ້ພາຫະນະຂອງຕົນເອງແມ່ນບໍ່? ດັ່ງນັ້ນ 60 ກໍຈະແມ່ນ x n ກໍຈະແມ່ນພະນັກງານທັງໝົດ ເຊິ່ງວ່າເອົາມາຫານກັນເນາະ ແມ່ນບໍ່? ມັນຈະອອກຢູ່ 0.6 ດັ່ງນັ້ນ P ກົບຈະແມ່ນ 0.6. ຕໍ່ມາບາດນີ້ເພິ່ນເວົ້າວ່າດ້ວຍລະດັບຄວາມເຊື່ອໝັ້ນ ເຫັນບໍ່? ສ່ວນຫຼາຍລະດັບຄວາມເຊື່ອໝັ້ນຕົວນີ້ຫັ້ນນະ 90% ນີ້ ເຮົາຈະຮູ້ໂລດວ່າເນາະ ອານຟານີ້ຈະເທົ່າກັບໜຶ່ງເນາະ ລົບໃຫ້ 90 ນີ້ ກໍໝາຍເຖິງເອົາໄປສ່ວນ 100 ມັນກໍຈະອອກຢູ່ 0.9 ເນາະ ກໍໜຶ່ງລົບ 0.9 ມັນກໍຈະອອກຢູ່ 0.1. ແຕ່ວ່າອານຟານີ້ເອົາມາໃຊ້ຫຍັງ? ກໍເອົາມາໃຊ້ຊອກຫາ Z ອານຟາສ່ວນສອງ ເຊິ່ງວ່າເຮົາຈະຮູ້ວ່າອານຟາສ່ວນສອງນີ້ ກໍໝາຍເຖິງເອົາ 0.1 ສ່ວນສອງເນາະ ເຊິ່ງວ່າມັນຈະອອກຢູ່ 0.05 ກໍເອົາມາຫາຄ່າອານຟາ ແຕ່ວ່າໂຈດໃຫ້ມາແລ້ວ ເຮົາກໍໃສ່ໄປເລີຍເນາະ. ດັ່ງນັ້ນເຮົາກໍເອົາມາແທນ P ກົບເຮົາແມ່ນ 0.6 Z ອານຟາສ່ວນສອງກໍແມ່ນຕົວນີ້ແຫຼະເນາະ ກໍແມ່ນ 1.64 ຮາກຂັ້ນສອງຂອງ P ກົບກໍແມ່ນ 0.6 ໜຶ່ງເນາະ ລົບ 0.6 ສ່ວນໃຫ້ກັບ n n ແມ່ນຈຳນວນພະນັກງານທັງໝົດ ກໍແມ່ນ 100 ຂອງ P. ອີກຟາກເບື້ອງໜຶ່ງກໍເຊັ່ນດຽວກັນເນາະ ພຽງແຕ່ປ່ຽນເປັນບວກຊື່ໆ. ໂອເຄ ຈາກນັ້ນຄິດໄລ່ເນາະ ຕົວນີ້ 0.6 ອັນນີ້ລອງໄປໄລ່ເນາະ ຕົວນີ້ໜຶ່ງລົບໃຫ້ກັບ 0.6 ນີ້ອອກຢູ່ 0.4 ແລ້ວກໍໄປຄູນໃຫ້ກັບ 0.6 ອີກຮອບໜຶ່ງ ມັນຈະອອກຢູ່ ຫົກສີ່ 24 ແມ່ນບໍ່? ກໍແມ່ນ 0.24 ແມ່ນບໍ່? ສ່ວນໃຫ້ກັບ 100. ອີກຟາກເບື້ອງໜຶ່ງເຊັ່ນດຽວກັນ ຕົວນີ້ເປັນບວກ 1.64 0.24 ສ່ວນໃຫ້ກັບ 100 ທີ່ເຫຼືອຕົວນີ້ໄປຖອນຮາກເນາະ ແລ້ວກໍຄູນກັນ. ຕົວນີ້ຮາກຂັ້ນສອງຂອງ 100 ນີ້ອອກຢູ່ 10 ເນາະ ແຕ່ວ່າຮາກຂັ້ນສອງຂອງ 0.24 ນີ້ອອກຢູ່ 0.48 ແມ່ນບໍ່? ດັ່ງນັ້ນ ຕົວນີ້ອອກຢູ່ 0.48 ແລ້ວເອົາມາສ່ວນໃຫ້ 10 ອີກຮອບໜຶ່ງເນາະ ເຊິ່ງວ່າຕົວນີ້ຫັ້ນນະ 0.48 ສ່ວນໃຫ້ 10 ມັນກໍອອກຢູ່ 0.048 ກະເລີຍໄດ້ວ່າເປັນ 0.6 ເນາະ ລົບກັບ 1.64 ຄູນໃຫ້ກັບ 0.048 ໄດ້ແບບນີ້ເນາະ ທີ່ເຫຼືອໄປຄິດໄລ່ເລກເນາະ. ຕົວນີ້ລອງເອົາໄປຄູນກັນລອງເບິ່ງເນາະ ແມ່ນບໍ່? ຕົວນີ້ມັນຈະອອກຢູ່ 0.07872 0.6 ເນາະ ບວກໃຫ້ກັບ 0.07872 ດັ່ງນັ້ນເຮົາຈະໄດ້ P ເນາະ ຢູ່ໃນລະຫວ່າງ ຕົວນີ້ໄປລົບເລກເນາະ ແມ່ນບໍ່? ມັນກໍຈະໄດ້ຢູ່ 82125 ເນາະ ຈຸດສູນ ຕົວນີ້ເປັນ 0.67872. ດັ່ງນັ້ນ ສັງເກດຈາກຕົວເລືອກເນາະ ແມ່ນບໍ່? ເອົາຂໍ້ທີ່ໃກ້ຄຽງທີ່ສຸດເນາະ ສັງເກດເນາະ ຂໍ້ທີ່ໃກ້ຄຽງທີ່ສຸດໃນທີ່ນີ້ກໍແມ່ນຂໍ້ ກ ເນາະ ແມ່ນບໍ່? P ຢູ່ລະຫວ່າງ 0.52 ກັບ 0.67 ເພາະວ່າຕົວອື່ນມັນເປັນ 51 56 ໝົດເນາະ. ດັ່ງນັ້ນຂໍ້ທີ່ໃກ້ຄຽງທີ່ສຸດກໍແມ່ນຂໍ້ ກ ດັ່ງນັ້ນຂໍ້ນີ້ກໍເລີຍຕອບຂໍ້ ກ ເນາະ. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 36 ເນາະ ຄ່າຂອງສັງຄະນິດຂອບແຕ່ຮາກສາມສ່ວນຫົກ ຫາໜຶ່ງສ່ວນສາມ ສາມ dx ສ່ວນຮາກຂັ້ນສອງຂອງໜຶ່ງລົບໃຫ້ເກົ້າ x ກຳລັງສອງ ແມ່ນຂໍ້ໃດ? ຕົວນີ້ຮູ້ສູດກ່ອນວ່າ ຖ້າວ່າເປັນສັງຄະນິດຂອງໜຶ່ງສ່ວນໃຫ້ກັບໜຶ່ງລົບ x ກຳລັງສອງເນາະ ອັນນີ້ມີຮາກຂັ້ນສອງພ້ອມ dx ຕົວນີ້ ມັນຈະເທົ່າກັບຊິນເນາະ ລົບໜຶ່ງເນາະ ຂອງ x ເນາະ ບວກ c. ດັ່ງນັ້ນ ຕົວນີ້ ຖ້າວ່າຕົວນີ້ເປັນສີ່ຫຼ່ຽມເນາະ ຕົວນີ້ກໍຕ້ອງສີ່ຫຼ່ຽມຄືກັນ ໝາຍຄວາມວ່າສອງອັນນີ້ມັນຕ້ອງຄືກັນເນາະ ມັນຍົກກຳລັງສອງນີ້. ດັ່ງນັ້ນຈາກໂຈດເຮົາເຫັນວ່າ ສັງຄະນິດຂອງຮາກຂັ້ນສາມເນາະ ຂອງຫົກຫາໜຶ່ງສ່ວນສາມຕົວນີ້ ສັງເກດຕົວນີ້ມັນເປັນ dx ສາມ dx ເນາະ ສ່ວນໃຫ້ກັບຮາກຂັ້ນສອງຂອງໜຶ່ງ ລົບໃຫ້ກັບຕົວນີ້ເກົ້າ x ເຫັນບໍ່? ກຳລັງສອງນີ້ ເຮົາປ່ຽນມັນເປັນທັງໝົດຍົກກຳລັງສອງກໍໄດ້ ເປັນສາມ x ເນາະ ທັງໝົດຍົກກຳລັງສອງແບບນີ້. ສັງເກດວ່າກ້ອນທີ່ກຳລັງສອງຕົວນີ້ແມ່ນບໍ່? ມັນເປັນສາມ x ແຕ່ວ່າຫຼັງ d ມັນເປັນ ເຮົາກໍປ່ຽນມັນເປັນສາມ x ເລີຍກໍໄດ້. ສັງເກດເຮົາປ່ຽນຕົວນີ້ເປັນສາມ x ເຫັນບໍ່? ຖ້າເຮົາໄລ່ຜົນຕຳລາຂອງສາມ x ມັນຈະອອກຢູ່ສາມແມ່ນບໍ່? ດັ່ງນັ້ນເຮົາຕ້ອງຫານອອກ ເພາະມັນຊິເກີນເນາະ ສາມຕົວນີ້ຕັດຕົວນີ້ ເຫັນບໍ່? ຄ່າມັນກໍຈະເທົ່າເກົ້າ. ດັ່ງນັ້ນເຮົາກໍເລີຍເຫຼືອພຽງແຕ່ສັງຄະນິດຂອງຂອບຕັ້ງແຕ່ຮາກສາມສ່ວນຫົກຂອງໜຶ່ງສ່ວນສາມຕົວນີ້ d ຂອງສາມ x ເນາະ ສ່ວນໃຫ້ກັບຮາກຂັ້ນສອງຂອງໜຶ່ງເນາະ ລົບໃຫ້ກັບສາມ x ກຳລັງສອງ. ຕົວນີ້ເຂົ້າສູດໄດ້ເລີຍ ເຫັນບໍ່? ສັງຄະນິດຂອງໜຶ່ງລົບໃຫ້ກັບສີ່ຫຼ່ຽມກຳລັງສອງ d ສີ່ຫຼ່ຽມຕົວນີ້ ຈະເທົ່າກັບຊິນຕົວນີ້ ສີ່ຫຼ່ຽມຕົວນີ້ເລີຍ. ກໍເລີຍເນາະ ຈະເທົ່າກັບຊິນລົບໜຶ່ງເນາະ ຂອງ 3x ຂອບຕັ້ງແຕ່ຮາກສາມສ່ວນຫົກເນາະ ຫາໜຶ່ງສ່ວນສາມ. ແທນຂອບເນາະ ຂອບເທິງລົບຂອບລຸ່ມ ຊິນລົບໜຶ່ງເນາະ ຂອງໝ່ອງໃດມີ x ເນາະ ແທນໜຶ່ງສ່ວນສາມເຂົ້າໄປ ຄູນໃຫ້ກັບໜຶ່ງສ່ວນສາມ ລົບໃຫ້ກັບຊິນເນາະ ລົບໜຶ່ງຂອງສາມຮາກສາມສ່ວນຫົກ. ຕົວນີ້ໄປຮອນອອກເນາະ ສັງເກດຕົວນີ້ອອກເຫຼືອໜຶ່ງແມ່ນບໍ່? ແປວ່າເຮົາໄປຫາວ່າຊິນຫຍັງເນາະອອກໜຶ່ງ ຊິນທີ່ອອກໜຶ່ງກໍມີອັນດຽວເນາະ ກໍແມ່ນປີສ່ວນສອງ 90 ເນາະ. ຕົວນີ້ຮອນລົງເຫຼືອສອງແມ່ນບໍ່? ຊິນຫຍັງອອກຮາກສາມສ່ວນສອງ ກໍມີມຸມດຽວເນາະ ກໍແມ່ນປີສ່ວນສາມ. ຕົວນີ້ໄປຂຶ້ນພຸດຮ່ວມເນາະ ແມ່ນບໍ່? ກໍເປັນ 3 ປີ ລົບໃຫ້ກັບ 2 ປີ ສ່ວນໃຫ້ກັບສອງຄູນສາມອອກຫົກເນາະ ມັນກໍຈະເທົ່າກັບປີສ່ວນຫົກເລີຍ. ດັ່ງນັ້ນຂໍ້ນີ້ກໍຕອບເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຄລິບວິດີໂອນີ້ເນາະ ກໍໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສເນາະ ສາມາດຄອມເມັນສອບຖາມຂ້າງລຸ່ມ. ຝາກກົດໄລ ກົດແຊ ກົດຕິດຕາມເນາະ ສົ່ງຕໍ່ຄລິບມືໃຫ້ໝູ່ພ້ອມ. ຢ່າລືມເນາະ ໃຜສົນໃຈເນາະ ປຶ້ມລວມຄະນິດສາດຈົບຊັ້ນ ມ.4 ມ.7 ເນາະ ສາມາດສອບຖາມເຂົ້າມາໄດ້. ສຳລັບຄລິບວິດີໂອນີ້ເນາະ ຂໍຂອບໃຈ.